ທີມງານເຮົາບໍ່ທັນໄດ້ເຂົ້າມານີ້ ຄືເພິ່ນອົດເຂົ້າສາມມື້ ຕອນຫິວຫຼາຍໆ ຫິວຄັກ ເນາະ. ນ້ອງນຸ່ງກໍອົດນຳກັນໝົດບໍ່? ອົດເບິດ. ເພິ່ນບໍ່ໄຫ້ບໍ່? ເພິ່ນໄຫ້. ແຕ່ລະເທື່ອເຂົ້າໄປຫັ້ນ ເຂົາໃຫ້ ແບບເຮົາໄດ້ມາສະຫຼຸບລວມກັນແລ້ວຫັ້ນ ຫຼາຍປານໃດ? ໄດ້ບໍ່ຖັງໜຶ່ງ? ບໍ່ຮອດຊ້ຳ ປະມານເຕັມຄຸ. ເຕັມຄຸ. ຄັນເຮັດປະຕູອັນລວງເຄິ່ງກາງ ຈະອັນເຈັບໄຂ້ໄດ້ພະຍາດ ເພິ່ນວ່າ. ແມ່ນ. ເພິ່ນເວົ້າ. ໂດຍ ໂດຍ ແຕ່ວ່າເຮົາກະຄືວ່າແຫຼະ ຮູ້ເທົ່າບໍ່ເຖິງການແດ່ເນາະ. ໂດຍ. ກໍວ່າໄປເນາະທຸກຄົນເນາະ ກໍຄືທາງເຮົາເຂົາເຈົ້າມັກເຮັດແບບນີ້ທຸກໆບ້ານໄດ້ບໍ່ລະ? ໂອ້ ທຸກບ້ານ. ກິນໃຫ້ເບິ່ງດູ. ມາເດີ FC ມາກິນອັນສົມນຳກັນເນາະ. ໂອ້ ບໍ່ໜ້າເຊື່ອເນາະວ່າບ່າວສັນຍາຖິ່ນເມືອງຊົນຊິເຂີນກ້ອງເນາະພີ່ນ້ອງເນາະ. ເພິ່ນເຮັດພາລະກິດມານີ້ ອັນຄລິບຂອງເພິ່ນຫັ້ນປະມານ 3-4 ແສນຄລິບໄດ໋ພີ່ນ້ອງ ແຕ່ກໍເຂີນເນາະ. ກາບສະຫວັດດີ ແລະ ສະບາຍດີພໍ່ໆ ແມ່ໆ ພີ່ໆ ນ້ອງໆ FC ເໝິດທຸກຄົນເນາະທຸກຄົນເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ບ່າວຫຼ້ານ້ອຍກະຊິພາທຸກຄົນມາອັບເດດເຮືອນຂອງນ້ອງຕຸ້ຍເນາະ. ຫຼັງຈາກທີ່ເຮົາກັບບ້ານມາ ເມືອເຮັດພາລະກິດພີ່ນ້ອງເອີຍ ກະຄືທີ່ທຸກຄົນເຫັນແຫຼະເນາະ ຄືບ່າວຫຼ້ານ້ອຍນີ້ເມືອກ່ຽວເຂົ້າເນາະ. ແລ້ວກະໄດ້ກັບມາ ແລ້ວກະຊິມາອັບເດດການປ່ຽນແປງເຮືອນຂອງນ້ອງຕຸ້ຍເນາະ. ກະວ່າສຳເລັດ 100% ບໍ່? ດຽວຄລິບນີ້ຊິມີຄຳຕອບພີ່ນ້ອງວ່າສຳເລັດ 100% ຫຼືບໍ່ 100% ເນາະ. ກ່ອນເຮົາຊິໄປອັບເດດເຮືອນຂອງນ້ອງຕຸ້ຍພີ່ນ້ອງ ຝາກທຸກຄົນກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍແດ່ເນາະ. ໄປພີ່ນ້ອງ ໄປເບິ່ງກັນເລີຍ. ເປີດພາບຂຶ້ນມາບາດນີ້ພີ່ນ້ອງ ບ່າວຫຼ້ານ້ອຍກະໄດ້ຢືນໜ້າເຮືອນເນາະ ຂອງນ້ອງຕຸ້ຍເປັນທີ່ຮຽບຮ້ອຍເນາະ. ກ່ອນທີ່ເຮົາຊິຂຶ້ນໄປສຳຫຼວດຢູ່ເທິງ ແລ້ວກະກ່ອນທີ່ເຮົາຊິຖາມອັນວ່າເດີນໜ້າໄປຮອດໃສແລ້ວເນາະ ໃນການສ້າງເຮືອນຫຼັງນີ້ເນາະ ເຮົາກະຊິພາທຸກຄົນມາເບິ່ງອັນລະບົບນ້ຳກ່ອນພີ່ນ້ອງເອີຍ. ກໍຄືອັນນີ້ເປັນລະບົບນ້ຳຝົນເນາະ ທີ່ເຮົາສຳຫຼວດໃນມື້ນັ້ນ ແລ້ວກະສຳພາດຊ່າງເພິ່ນໃນມື້ນັ້ນເນາະ. ຊ່າງເພິ່ນບອກວ່າຊິເຮັດຄືມີຫາງແລ້ວກະລົງມານີ້ນະ. ແຕ່ວ່າເຮົາກັບມາເທື່ອນີ້ເຮົາກະເຫັນແບບນີ້ເນາະ. ເຮົາບໍ່ແນ່ໃຈວ່າອັນນີ້ຄືແລ້ວແລ້ວຫຼືຍັງເນາະ. ອັນນີ້ໜ້າຊິເປັນຕົວຢ່າງຊື່ໆເນາະ ຈາກການສັນນິຖານຂອງບ່າວຫຼ້ານ້ອຍນີ້ ໜ້າຊິເປັນອັນຕົວຢ່າງຊື່ໆເນາະ ແຕ່ວ່າເພິ່ນບໍ່ທັນໄດ້ເຮັດເນາະ. ໜ້າຊິປະມານນີ້ເນາະພີ່ນ້ອງ ກໍຄືຕົວຢ່າງ ແຕ່ວ່າເພິ່ນຊິເຮັດໃຫ້ມັນອັນ ໜ້າຊິລະອຽດກວ່ານີ້ເນາະ. ເສົາກໍໜ້າຊິປ່ຽນເປັນອັນອື່ນເນາະ. ໂອເຄພີ່ນ້ອງ ໄປເບິ່ງກັນຕໍ່. ກໍຄືທາງຫຼັງກໍບໍ່ມີຫຍັງປ່ຽນແປງເນາະພີ່ນ້ອງເນາະ ທາງນີ້ເນາະ. ເລື່ອງຫ້ອງນ້ຳເນາະທຸກຄົນ ກໍຄື FC ວ່າອັນຫ້ອງນ້ຳຢູ່ໜ້າເຮືອນນີ້ມັນບໍ່ຢາກດີ ມັນບໍ່ຢາກງາມເນາະ. ດຽວເລື່ອງຫ້ອງນ້ຳນີ້ເຮົາຊິມາສຳພາດບ່າວສັນຍາຖິ່ນເມືອງຊົນເນາະ. ເພາະວ່າມື້ນີ້ບ່າວຫຼ້ານ້ອຍກໍໄດ້ມາກັບບ່າວສັນຍາຖິ່ນເມືອງຊົນພີ່ນ້ອງ ວ່າເປັນຈັ່ງໃດເນາະ ການທີ່ມີຫ້ອງນ້ຳໜ້າເຮືອນນີ້ມັນດີບໍ່ດີແບບໃດ ກະບ່າວສັນຍາເພິ່ນໜ້າຊິໃຫ້ຄຳຕອບເຮົາໄດ້ເນາະ. ແຕ່ວ່າທີ່ເຮົາເຫັນມາມື້ນີ້ເນາະພີ່ນ້ອງ ຄັນໄດນີ້ເພິ່ນບໍ່ທັນໄດ້ມຸງເນາະ ຄັນໄດເພິ່ນບໍ່ທັນໄດ້ມຸງຈັກເທື່ອ ບໍ່ທັນໄດ້ມຸງເທື່ອ. ມາມື້ໃດກະໜ້າຊິມື້ນີ້ລະມັ້ງ ເຂົາຊິເອົາໄມ້ມາສົ່ງ ແລ້ວເພິ່ນຊິເຮັດຄັນໄດໃຫ້ເນາະ ຫຼືວ່າມື້ໃດກະເຮົາຈັ່ງຊິວ່າກັນນຳຫຼັງ. ແຕ່ເພິ່ນເວົ້າມື້ນັ້ນພີ່ນ້ອງເອີຍ ກະຄືທີ່ທຸກຄົນເຫັນໃນຄລິບເນາະວ່າ ບ່າວຫຼ້ານ້ອຍນີ້ຖາມວ່າມື້ໃດແລ້ວ ລາວວ່າມື້ນີ້ເນາະ ກະຄືມື້ອື່ນແລ້ວ ມື້ອື່ນອີກມື້ດຽວແລ້ວເນາະ. ນີ້ພີ່ນ້ອງ ອັນນີ້ຈາກການທີ່ສັງເກດ ບໍ່ສ່ຳກັນໄດ໋ພີ່ນ້ອງ ກະຄືບໍ່ສ່ຳກັນເນາະ ບໍ່ສ່ຳກັນບ່ອນໃດ ກະຄືຂ້າງນີ້ມັນຊິນ້ອຍພີ່ນ້ອງ ຂ້າງນັ້ນມັນຊິໃຫຍ່ເນາະ ຈາກການສັງເກດ. ເອົາ ສະບາຍດີບໍ່ລະ? ໂດຍ ສະບາຍດີບ່າວສັນຍາຖິ່ນເມືອງຊົນ. ໄປໄດ້ງາມບໍ່? ຖາມວ່າງາມບໍ່ເນາະ ອັນ ມັນຢາກອຽງບໍ່? ມັນຢາກອຽງ ເພາະວ່າເຮົາຊິແທກໃຫ້ FC ເບິ່ງພີ່ນ້ອງນີ້. ເບິ່ງບ່າວຫຼ້ານ້ອຍຊິແທກ ຊິແທກໃຫ້ເບິ່ງເດີ. ແທກຈາກບ່ອນທີ່ເຮົາຄິດວ່າມັນໃຫຍ່ກ່ອນເນາະ. ນີ້ປະມານນີ້ເດີພີ່ນ້ອງ ເບິ່ງເດີ. ປະມານນີ້ເດີ ນີ້ມືຍັງຢູ່ບ່ອນເກົ່າເລີຍ. ແລ້ວຊິມາແທກໃຫ້ພີ່ນ້ອງເບິ່ງທາງນີ້ ລື່ນ 2 ເຊັນເນາະ ປະມານ 2 ເຖິງ 3 ພີ່ນ້ອງເອີຍນີ້ເນາະ. ເອົາໄມ້ອັນນີ້ໄດ້ສັ່ນສ້າງ ຄືບໍ່ຕອກ ນີ້ພີ່ນ້ອງ. ເອົາ ສະບາຍດີເດີນ້ອງຕຸ້ຍ ສະບາຍດີເດີຊ່າງເດີ. ໄປພີ່ນ້ອງ ເຂົ້າໄປສອບຖາມຊ່າງເພິ່ນກ່ອນ. ເມື່ອວານນີ້ເຮັດຫຍັງ? ເມື່ອວານນີ້ຄືເຮັດຂຶ້ນລຳໂພງຄ້າງຢູ່ວານນີ້ ເຮັດແປບນ້ຳ. ໂອ້ ແລ້ວແລ້ວບໍ່ບັດນີ້? ແລ້ວແລ້ວ. ສະບາຍດີເດີຊ່າງ ສະບາຍດີເດີນ້ອງຕຸ້ຍ. ໂດຍ ໂດຍ ໂດຍ. ມີແຕ່ລໍຖ້າຂຶ້ນແລ້ວບັດນີ້ເນາະ. ຈັກມື້ໃດລະຊິໄດ້ກິນເຂົ້າປຸ້ນນ້ອງຕຸ້ຍນີ້ເນາະ. ແລ້ວ ທຸກຄົນເອີຍ ພຸ້ນແຫຼະ ອັນປະມານວ່າ ຫຼັງອັນນັ້ນ ອອກພັນສາ ຫຼັງອອກພັນສາເນາະ. ອໍ ວານນີ້ບ່າວຫຼ້າກັບບ່າວພອນບໍ່ມາວານນີ້? ໂດຍ. ຖອກນ້ຳເບິ່ງແລ້ວບໍ່ ທໍ່ແປັບຫະ? ເອີຍ ນ້ອງຕຸ້ຍ ອັນນັ້ນມັນບໍ່ໄດ້ມອດເດ້ນ້ອງຕຸ້ຍ ເບິ່ງເດີໄຟເດີ. ແລ້ວກໍເລີຍບ່າວຫຼ້າບອກໃຫ້ປາດໄມ້ໃຫ້. ເສົານີ້ເດ້ ເສົາກັນໄດນີ້ນະ ສອງຕໍ່. ອໍ ປາດແລ້ວບໍ່ດຽວນີ້? ປາດແລ້ວລະ. ປາດສີ່ຫຼ່ຽມບໍ່? ໂດຍ. ໄມ້ໜາເທົ່າໃດ? ໜາ 10 ນີ້ແຫຼະ. ໜາ 10 10 ຄູນ 10 ນີ້ແຫຼະ. ໄມ້ຫຍັງ? ໄມ້ຈິກ ໄມ້ຮັງນີ້ແຫຼະ. ໄມ້ຈິກໄມ້ຮັງ. ໂດຍ. ອັນໄດ້ປາດໄວ້ຫັ້ນນະ. ປາດແລ້ວ ໄມ້ເຊັນ 4 ເຊັນ. ສຳເລັດເປັນທີ່ຮຽບຮ້ອຍ. ໂດຍ. ໄປ ໄປເບິ່ງໄປ ທຸກຄົນເດີ ໄປເບິ່ງໄມ້ທີ່ເພິ່ນປາດຊິມາເຮັດຄັນໄດ ອັນເຮືອນນ້ອງຕຸ້ຍນ້ອງມຸ້ຍກໍແມ່ນ ທຸກຄົນ ເພິ່ນປາດເອົາຢູ່ນີ້ເນາະ. ໂດຍ. ໄປພີ່ນ້ອງ ໄປເບິ່ງກ່ອນຈັກຄາວ. ໂອເຄພີ່ນ້ອງ ຫຼັງຈາກທີ່ເຮົາອອກມາຕັ້ງແຕ່ເຮືອນຂອງນ້ອງຕຸ້ຍເນາະ ເຮົາກໍຊິພາພີ່ນ້ອງມາເບິ່ງໄມ້ ເສົາໄມ້ ແລ້ວກະອັນໄມ້ເຊັນທີ່ຊິເອົາໄປມຸງຄັນໄດໃຫ້ນ້ອງຕຸ້ຍເນາະພີ່ນ້ອງ. ກໍຄືເສົາກໍມີສອງເສົາ ກໍຄືທີ່ບ່າວຫຼ້ານ້ອຍໄດ້ສະເໜີໄປຕັ້ງແຕ່ຄລິບກ່ອນໆເນາະ ວ່າມີສອງເສົາເນາະ ໃນການມຸງຫຼັງຄາບັນໄດໃຫ້ນ້ອງຕຸ້ຍເນາະ. ໄມ້ກໍຊິເປັນຄືຈັ່ງວ່າໄມ້ເຊືອກເດີພີ່ນ້ອງ ແລ້ວກໍອີກຢ່າງໜຶ່ງຈັກໄມ້ອີ່ຫຍັງ ບ່າວຫຼ້ານ້ອຍຈື່ບໍ່ໄດ້ເນາະ ໄມ້ເຊືອກເນາະ. ແລ້ວກະເຮົາຊິມາເບິ່ງອັນໄມ້ນີ້ງາມປານໃດພີ່ນ້ອງ. ສຳລັບບ່າວຫຼ້ານ້ອຍເດີ ມັນຢາກມີຕຳໜິຫຼາຍຢູ່ເດ້ພີ່ນ້ອງເນາະ ແຕ່ເຮົາກະດີໃຈນຳນ້ອງເພິ່ນຄືເກົ່າພີ່ນ້ອງເອີຍ. ກະຖືວ່າໂອເຄເນາະ ກະຖືວ່າມັນຢາກເປັນໂກນເປັນແມງເນາະ ນີ້ ຢາກເປັນໂກນເປັນແມງພີ່ນ້ອງ. ນີ້ ຢາກເປັນໂກນເປັນແມງພີ່ນ້ອງເອີຍເນາະ. ໂຕນີ້ກໍເປັນເດ້ພີ່ນ້ອງນີ້ ໂຕນີ້ກໍເປັນ ແລ້ວກໍອັນນີ້ກໍເປັນພີ່ນ້ອງ. ແລ້ວນີ້ກໍຄືໄມ້ທີ່ຊິນຳໄປອັນມຸງຫຼັງຄາບັນໄດໃຫ້ນ້ອງຕຸ້ຍເນາະພີ່ນ້ອງ. ກໍຄືມີໄມ້ເຊັນ 4 ເຊັນເນາະ. ໄມ້ກໍຊິປະມານ 2 ແມັດກວ່າ 2 ແມັດກວ່າໆເນາະ ແລ້ວກໍເສົາເນາະ ກໍຄືສະຫຼຸບແລ້ວກໍຊິປະມານນີ້ເນາະ. ໄປພີ່ນ້ອງ ໄປເບິ່ງເທິງເຮືອນຕໍ່ບັດນີ້. ກ່ອນຊິຂຶ້ນເທິງພີ່ນ້ອງ ເຮົາເຫັນນ້ອງຕຸ້ຍເພິ່ນກວາດ ເຮົາບໍ່ຮູ້ວ່າກວາດອີ່ຫຍັງ. ກວາດເຮັດຫຍັງນີ້ນ້ອງຕຸ້ຍ? ໃຫ້ມັນໄໝ້. ໂອ້ ອັນນີ້ຫັ້ນດັງໄຟບໍ່ ຫຼືວ່າແນວໃດນີ້? ເຂົາໃຫ້ງົວນອນຢູ່ນີ້. ເຂົາໃຫ້ອີ່ຫຍັງເກາະ? ງົວ. ໃຫ້ງົວນອນຢູ່ນີ້. ໂດຍ. ແລ້ວກໍເລີຍດັງໄຟໄວ້ໃຫ້ງົວ. ໂດຍ. ອໍ ຢ້ານຢູ່ແຫຼະເນາະ. ມັນກະບໍ່ຢາກມອດໄດ໋ ມັນແຮ່ງໄໝ້ ແຮ່ງໄໝ້ເລື້ອຍໆເດ້ນີ້. ຊິມອດບໍ່ອັນນີ້ ຫຼືວ່າຊິເຮັດແນວໃດນີ້? ໃຜເປັນຄົນດັງ? ດັງໃຫ້ງົວເພິ່ນບໍ່? ໂດຍ. ງົວນີ້ຊິມານອນແຕ່ຕອນກາງຄືນ. ມາກໍນອນ. ໃນໃຈກໍຢາກໃຫ້ມອດພຸ້ນແຫຼະເນາະ. ໃນໃຈຢາກໃຫ້ມອດພຸ້ນແຫຼະພີ່ນ້ອງ. ຊ່າງບໍ່ໄດ້ມາເນາະມື້ນີ້. ເພິ່ນແລ້ວແລ້ວບໍ່? ເພິ່ນວ່າເພິ່ນແລ້ວ 100 ເປີເຊັນຫຼືຍັງອັນນີ້? ຍັງບັນໄດ. ຍັງບັນໄດ ແລ້ວກະຈະຫຼັງຄາເຮືອນບໍ່? ຫຼັງຄາຢ່າແຫຼະ. ດຽວເຮົາຊິໄປເບິ່ງຢູ່ເທິງເນາະພີ່ນ້ອງ ຢ່າຫຼືບໍ່ຢ່າ ເຮົາກໍຊິໄປເຫັນນຳກັນຢູ່ເທິງເນາະ. ອໍ ກິນເຂົ້າກິນນ້ຳແລ້ວບໍ່ນີ້? ທັນໄດ້ກິນ ຍັງບໍ່ທັນຫິວ. ປ້າ ລົດຫົນວ່າຊັ້ນ. ນ້ອງເພິ່ນລົດຫົນພີ່ນ້ອງ. ເຂົ້າຍັງຫຼາຍຢູ່ບໍ່ເຂົ້າ? ຍັງໜ້ອຍດຽວ. ຍັງໜ້ອຍດຽວ ເຂົ້າສານ. ປ້າ ຍັງໜ້ອຍດຽວ ກະວ່າຍັງຊິໄດ້ກິນຈັກມື້? ປະມານສາມມື້. ອີກສາມມື້ ໝົດບໍ່ເຂົ້າສານ? ໂດຍ. ນ້ອງເພິ່ນວ່າອີກສາມມື້ໝົດ. ແລ້ວຖ້າເກີດວ່າໝົດນີ້ຊິເຮັດແນວໃດຕໍ່? ບັດນີ້ຊິໄປເອົາຢູ່ໃສຄິດວ່າ? ບໍ່ຮູ້ແຫຼະ. ບໍ່ຮູ້ແລ້ວ. ແລ້ວແຕ່ກີ້ເດ້ສະ ເວລາມັນໝົດເດ້ສະ ເຮັດແນວໃດ? ຂໍຢູ່ບ້ານ. ໄປຂໍຢູ່ບ້ານ. ໂດຍ. ເທື່ອນີ້ຖ້າເກີດບໍ່ມີກໍຈຳເປັນຕ້ອງໄປຂໍບໍ່? ໂດຍ. ແບບເຄີຍອົດ ແບບເຄີຍອົດ ແບບອົດໜັກໆຫຼາຍໆນີ້ ຈັກມື້? ປະມານສາມມື້. ສາມມື້ບໍ່? ໂດຍ. ອໍ ໂຕພີ່ນ້ອງ ຕອນທີ່ເພິ່ນບໍ່ມີເຂົ້າແຕ່ກີ້ເນາະ ຫຼືວ່າຕັ້ງແຕ່ຕອນທີ່ອັນທີມງານເຮົາບໍ່ທັນໄດ້ເຂົ້າມານີ້ ຄືເພິ່ນອົດເຂົ້າສາມມື້ ຕອນຫິວຫຼາຍໆ ຫິວຄັກໆ. ໂດຍ. ນ້ອງນຸ່ງກໍອົດນຳກັນໝົດບໍ່? ອົດເບິດ. ເພິ່ນບໍ່ໄຫ້ບໍ່? ເພິ່ນໄຫ້. ເພິ່ນໄຫ້. ໂດຍ. ນ້ອງເພິ່ນຫັ້ນ ນ້ອງນ້ອງຕຸ້ຍຫັ້ນກໍຄືໄຫ້ ຫິວເຂົ້າຫັ້ນ. ແມ່ນ. ໂອ້ຍ ພີ່ນ້ອງເອີຍ ຕອນນີ້ກໍເລີ່ມຊິໝົດອີກແລ້ວເນາະ. ເຂົ້າສານເພິ່ນເລີ່ມຊິໝົດແລ້ວ ແຕ່ເພິ່ນວ່າຄັນໝົດກະຊິເຂົ້າໄປຂໍຢູ່ໃນບ້ານ. ເພິ່ນກະໄຫ້ບໍ່ຢູ່ໃນບ້ານ? ໄຫ້ແລ້ວ ບາງເທື່ອກໍຖ້ວຍໜຶ່ງ. ບາງເທື່ອກໍຖ້ວຍໜຶ່ງ. ໂດຍ. ໂອ້ ບາງເທື່ອກໍຖ້ວຍໜຶ່ງ. ແລ້ວມື້ໜຶ່ງເຂົ້າໄປນີ້ ອອກມານີ້ ເຂົ້າໄປເຫິງປານໃດຈັ່ງໄດ້ອອກມາ? ເຫິງແຫຼະ. ເຫິງບໍ່? ໂດຍ. ໄດ້ບໍ່ 5 ຊົ່ວໂມງ 6 ຊົ່ວໂມງເຂົ້າໄປ ຫຼືວ່າໝົດມື້? ໄປເບິດມື້. ໄປໝົດມື້. ແຕ່ລະເທື່ອເຂົ້າໄປຫັ້ນ ເຂົາໃຫ້ແບບເຮົາໄດ້ມາສະຫຼຸບລວມກັນແລ້ວຫັ້ນ ຫຼາຍປານໃດ? ໄດ້ບໍ່ຖັງໜຶ່ງ? ບໍ່ຮອດ ສ່ຳປະມານເຕັມຄຸ. ເຕັມຄຸ. ໂດຍ. ສ່ຳບໍ່ຄຸທີ່ອັນນັ້ນນະ ຢູ່ທາງຫຼັງຫັ້ນ? ສ່ຳນັ້ນແຫຼະ. ສ່ຳນັ້ນບໍ່? ໂດຍ. ໂອ້ ສ່ຳນັ້ນຫັ້ນ ນ້ອງເອົາມາແບ່ງກິນຈັກມື້ຫັ້ນນະ? ແບ່ງຍ່ານຳ. ກໍຄືມາແບ່ງໃຫ້ຍ່າກິນນຳພ້ອມບໍ່ນີ້? ໂດຍ. ເອີ ພີ່ນ້ອງເອີຍ ຄືເພິ່ນໄປຂໍເຂົ້າມາເນາະແຕ່ກີ້ ມາແລ້ວເພິ່ນກໍຕ້ອງໄດ້ແບ່ງໃຫ້ຍ່າເພິ່ນນຳເນາະ. ໂດຍ. ກໍຄືກິນນຳກັນໝົດອັນນີ້ຮະ. ໂດຍ. ທຸກຍາກປາກໝອງເນາະແຕ່ກີ້ເນາະ. ນານີ້ບໍ່ທັນມີແມ່ນບໍ່? ນານີ້ບໍ່ມີໃຫ້ເຮັດ. ມີແຕ່ບໍ່ມີຄົນເຮັດ. ມີແຕ່ບໍ່ມີຄົນເຮັດ. ໂດຍ. ກໍຄືມີແຕ່ຜູ້ຍິງ. ໂດຍ. ກໍຄືມີແຕ່ຜູ້ຍິງ. ຜູ້ຊາຍກໍຍັງນ້ອຍບໍ່ນ້ອງ? ອັນ ຊື່ແນວໃດຜູ້ຊາຍ? ນ້ອງເວັງ. ນ້ອງເວັງ. ໂດຍ ນ້ອງເວົ້າ. ຜູ້ຊາຍຈັກຄົນ? ສອງຄົນ. ຜູ້ຊາຍສອງຄົນ ນ້ອງເວັງກັບນ້ອງອີຫຍັງ? ນ້ອງວົງ. ນ້ອງເວັງກັບນ້ອງວົງ ຜູ້ຊາຍຍັງນ້ອຍເນາະ. ໂດຍ. ກໍຄືຍັງບໍ່ສາມາດຈັບຈົກ ຈັບລົດໄຖ ຈັບອີຫຍັງໄດ້ ກໍຄືນາເຮັດ ມີແຕ່ບໍ່ສາມາດເຮັດໄດ້ເນາະ. ໂດຍ. ຄືເພິ່ນໄປຂໍເຂົ້າເນາະ ຄັນບໍ່ມີກະພັງເບິ່ງພີ່ນ້ອງເອີຍ ບາງເທື່ອເນາະ ບາງເທື່ອທີມງານຊິໄດ້ຊ່ອຍນ້ອງເພິ່ນ ເຂົ້ານີ້ຊິໝົດແລ້ວເພິ່ນວ່າ. ເຮືອນກະໃກ້ຊິແລ້ວ ແລ້ວກະໄຄແດ່ແລ້ວລະເນາະ. ໂດຍ. ນ້ອງເພິ່ນໄດ້ມີບ່ອນຢູ່ລະບາດນີ້ພີ່ນ້ອງເອີຍ ໄດ້ຢູ່ໄດ້ເຊົາ. ແລ້ວກະເຮືອນຫັ້ນເຂົາຕົກລົງກັນວ່າ ອັນ ອອກພັນສາຈັ່ງຊິໄດ້ຂຶ້ນ. ອອກພັນສາຈະໄດ້ຂຶ້ນເດີພີ່ນ້ອງ ເຮືອນເພິ່ນ. ເຮົາຊິພາທຸກຄົນຂຶ້ນໄປສຳຫຼວດຢູ່ເທິງຕໍ່ເນາະພີ່ນ້ອງເນາະ. ຫຼາຍບ່ອນຫຼາຍໝ່ອງທີ່ FC ຖາມມາວ່າ ອັນ ເປັນແນວໃດ ຄືວ່າເຮັດເຮືອນປະຕູເຊິ່ງກັນກັບທາງເຂົ້າເບາະ ຈັ່ງໃດແຫຼະ ເຮົາກໍຈັ່ງຊິຂຶ້ນໄປຖາມບ່າວສັນຍາ ຖິ່ນເມືອງຊົນຢູ່ເທິງເນາະພີ່ນ້ອງເນາະ. ໄປພີ່ນ້ອງ ຂຶ້ນກັນເລີຍ. ເລື່ອງຄັນດົງຄັນໄດນີ້ກໍຄືເຮົາຍັງຊິຖາມຊ່າງວ່າເສົາທີ່ເພິ່ນຊິເຮັດນີ້ ເພິ່ນຊິເຮັດແບບໃດເນາະ. ຈັກໜ້ອຍເຮົາຈັ່ງຖາມຊ່າງພີ່ນ້ອງ ຂຶ້ນໄປຖາມອັນບ່າວສັນຍາຢູ່ເທິງກ່ອນເລື່ອງປະຕູເນາະ. ໂອເຄພີ່ນ້ອງ ເຮົາກະໄດ້ຂຶ້ນມາທາງເທິງເປັນທີ່ຮຽບຮ້ອຍເນາະ. ເຮົາກະຊິມາສອບຖາມບ່າວສັນຍາ ຖິ່ນເມືອງຊົນເພິ່ນເນາະ ເນື່ອງຈາກວ່າເພິ່ນມີຄວາມຮູ້ເລື່ອງເຮືອນເນາະພີ່ນ້ອງ ເພິ່ນກະເຄີຍເປັນຊ່າງມາກ່ອນເນາະ. ກະຄືເຮົາຢາກຖາມວ່າ FC ເພິ່ນກະຂ້ອງໃຈເນາະວ່າ ເຮັດຫ້ອງນ້ຳໜ້າບ້ານນີ້ ມັນຊິເສຍບໍ່ ມັນຊິເປັນຈັ່ງໃດບໍ່ຫັ້ນນະ. ເຮັດຫ້ອງນ້ຳໜ້າບ້ານນີ້ ແມ່ນ ມັນເຮັດກ່ອນທີ່ບໍ່ທັນໄດ້ເຮືອນເນາະ ຊ່າງເວົ້າງ່າຍໆເນາະ. ທີແລກວ່າຊິປຸກເຮືອນທາງນັ້ນທາງຕອນກະທັນເນາະ. ໂດຍ. ໂອ້ ບາດສຸດທ້າຍແລ້ວເພິ່ນມາປຸກທາງນີ້ກະ ມັນຊິຮື້ຫ້ອງນ້ຳກໍຮື້ບໍ່ເປັນ ຮື້ຍາກເນາະ ພີ່ນ້ອງເນາະ. ເອີ ເພາະວ່າຫ້ອງນ້ຳນີ້ມັນໄດ້ກ່ອນເຮືອນ ຄັນໄດ້ນຳຫຼັງເຮືອນນີ້ ເອີ ມັນຈະບໍ່ຖືກແມ່ນບໍ່? ແມ່ນແຫຼະ. ອັນນີ້ມັນໄດ້ກ່ອນເຮືອນບໍ່ລະ? ໂອ້ ສະຫຼຸບເນາະພີ່ນ້ອງ ປະເດັນນີ້ເນາະ ເວົ້າງ່າຍໆວ່າເບິ່ງຄລິບຫຼັງມາກໍໄດ້. ໂດຍ. ຫ້ອງນ້ຳນີ້ມີແລ້ວ ເຮືອນຍັງບໍ່ທັນໄດ້ເອີ່ຍເລີຍ. ໂດຍ ໂດຍ. ເພາະວ່າໄດ້ຫ້ອງນ້ຳກ່ອນ. ໂດຍ. ກໍເລີຍວ່າມັນຊິຮື້ກໍຮື້ບໍ່ໄດ້. ໂດຍ. ຖ້າວ່າເປັນຄອກໄກ່ຍັງວ່າເຮົາຍ້າຍໄດ້ເນາະ. ແມ່ນແຫຼະ. ໂອເຄເນາະ. ເປັນອັນນີ້ ກໍຄືເລື່ອງນີ້ເຄຍພີ່ນ້ອງ. ສິ້ນເປືອງຄືກັນ. ຫ້ອງນ້ຳນີ້ມັນມີກ່ອນເຮືອນເນາະ ເພິ່ນກໍເລີຍບໍ່ສາມາດຮື້ຖອນໄດ້ເນາະ. ຮື້ຖອນໄດ້. ແລ້ວກໍອີກປະເດັນໜຶ່ງ ບ່າວສັນຍາ. ໂດຍ. ເລື່ອງປະຕູເນາະ ປະຕູນີ້ ອັນທາງ FC ເພິ່ນຖາມມາວ່າ ຖ້າເພິ່ນສະເໜີວ່າ ຖ້າຝັ່ງໄທນີ້ ເພິ່ນຊິເຮັດຊິດໆ ຂ້າງໃດຂ້າງໜຶ່ງໄວ້ ເພິ່ນຊິບໍ່ເຮັດຫວ່າງກາງ. ໂອ້ ອັນນີ້ຫະ. ໂດຍ ໂດຍ. ອັນນີ້ຫັ້ນ ບ່າວສັນຍາກໍຢາກບອກເພິ່ນຢູ່ໂຕນີ້ຫັ້ນ ແຕ່ວ່າໃນເມື່ອມັນແລ້ວແຫຼະ ຈັກຊິວ່າຈັ່ງໃດ ເນາະ. ອີກຢ່າງກໍຄັນວ່າເຮົາຮູ້ແຕ່ທີແລກວ່າເຮັດແບບຊີ້ ອີກຢ່າງແຖວຝັ່ງລາວນີ້ ເຂົາເຈົ້າມັກເອົາຊື່ເດ້ເນາະ. ໂດຍ. ເຂົາເຈົ້າມັກເອົາຊື່ FC ຝັ່ງໄທວ່າເຮົາເຂົ້າໃຈເພິ່ນຢາກໄດ້ແບບຊິດປະຕູແບບນີ້ເລີຍ. ໂດຍ. ໃຫ້ມັນໃຫຍ່ຂ້າງນັ້ນແມ່ນບໍ່? ໂດຍ. ຫຼືວ່າຄັນວ່າຢາກເອົາຂ້າງນີ້ ໃຫ້ມັນໃຫຍ່ຂ້າງນັ້ນ ເພິ່ນບອກວ່າບໍ່ຢາກໃຫ້ມັນຕົງ. ໂດຍ. ຢູ່ປະເທດໄທເພິ່ນວ່າຄັນເຮັດປະຕູອັນລວງເຄິ່ງກາງ ຈະອັນເຈັບໄຂ້ໄດ້ພະຍາດ ເພິ່ນວ່າ. ແມ່ນ. ເພິ່ນເວົ້າ. ໂດຍ ໂດຍ ໂດຍ. ແຕ່ວ່າເຮົາກະຄືວ່າແຫຼະ ຮູ້ເທົ່າບໍ່ເຖິງການແດ່ເນາະ. ໂດຍ. ກໍວ່າໄປເນາະທຸກຄົນເນາະ ກໍຄືທາງເຮົາເຂົາເຈົ້າມັກເຮັດແບບນີ້ທຸກໆບ້ານໄດ້ບໍ່ລະ? ໂອ້. ທຸກບ້ານ ບໍ່ແມ່ນແຕ່ວ່າເຮືອນນ້ອງຕຸ້ຍ ເຮືອນບ່າວສັນຍາຢູ່ບ້ານກໍອັນດຽວກັນ. ໂອ້ ພີ່ນ້ອງ ແບບດຽວເລີຍ. ສະຫຼຸບອັນເລື່ອງປະເດັນປະຕູເນາະ ກໍຖືວ່າແຕ່ລະຝັ່ງຫັ້ນນິຍົມບໍ່ຄືກັນເນາະ. ນິຍົມບໍ່ຄືກັນ. ກໍຄືຝັ່ງລາວເຂົາກໍຊິນິຍົມຫວ່າງກາງຫຼາຍກວ່າເນາະ ແຕ່ເລື່ອງເຈັບໄຂ້ໄດ້ປ່ວຍ ອັນນີ້ແລ້ວແຕ່ຄວາມເຊື່ອເນາະ. ແລ້ວແຕ່ຄວາມເຊື່ອ. ໂດຍ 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 ພີ່ນ້ອງ ນີ້ກໍຄືເລື່ອງປະຕູນີ້ກໍເຄຍເນາະພີ່ນ້ອງ ແລ້ວກໍເຮົາຊິມາເບິ່ງເລື່ອງທີ່ອັນຫຼັງຄາຮົ່ວເນາະພີ່ນ້ອງເນາະ. ກໍຖືວ່າມື້ນີ້ກໍຍັງບໍ່ທັນໄດ້ຢາເດີພີ່ນ້ອງເດີເນາະ ເຮືອນຂອງນ້ອງຕຸ້ຍມື້ນີ້ກໍຍັງບໍ່ທັນໄດ້ຢາເນາະ. ເຮົາມາອັບເດດນີ້ກໍຖືວ່າເປັນອັນ 3 ມື້ 4 ມື້ຕິດເນາະ ຍັງບໍ່ທັນໄດ້ຢາເດີພີ່ນ້ອງ. ເພິ່ນວ່າມື້ອື່ນເນາະ ມື້ອື່ນນີ້ເພິ່ນມາເພິ່ນຊິຢາ ແລ້ວກໍມື້ອື່ນເຮົາຊິພາທຸກຄົນມາຕິດຕາມຕໍ່ເນາະ ວ່າເພິ່ນຊິຢາແທ້ບໍ່ແທ້ມື້ອື່ນນີ້. ໜ້າຊິແທ້ເນາະທຸກຄົນເນາະ ເພາະວ່າເພິ່ນນັ້ນເລື່ອນມາຫຼາຍມື້ແລ້ວເນາະ. ກໍຄືມື້ອື່ນເພິ່ນຊິຢາເຮືອນ ແລ້ວກະມຸງຄັນໄດເດີພີ່ນ້ອງ. ສອງຢ່າງທີ່ເພິ່ນນັ້ນຊິເຮັດມື້ອື່ນເນາະ ກໍຄືສອງຢ່າງ. ຫ້ອງນີ້ກໍປົກກະຕິພີ່ນ້ອງ ກໍບໍ່ທັນຢາເນາະ ກໍຄືມື້ອື່ນພຸ້ນແຫຼະ. ກໍຄືຮູ້ນຳກັນວ່າມື້ອື່ນເນາະ. ໂດຍລວມທາງໃນກໍຊິປະມານນີ້ເນາະ. ຊິພາທຸກຄົນໄປເບິ່ງອັນຫ້ອງສຸດທ້າຍກ່ອນພີ່ນ້ອງ. ເປີດເຂົ້າໄປບັດນີ້ ຫ້ອງສຸດທ້າຍກໍຍັງເນາະພີ່ນ້ອງເນາະ ບໍ່ທັນຢາເນາະ. ກະຊິເປັນປ່ອງຢູ່ຄືເກົ່າເນາະພີ່ນ້ອງນະ ເປັນປ່ອງຄືເກົ່າເນາະ. ທາງໃນຊິປະມານນີ້ພີ່ນ້ອງ. ເຮົາຊິໄປສອບຖາມຊ່າງ ເຮົາຄາໃຈສອງເລື່ອງພີ່ນ້ອງ. ບາງເທື່ອພີ່ນ້ອງອາດຊິເຂົ້າໃຈ ແຕ່ວ່າບ່າວຫຼ້ານ້ອຍຢາກໃຫ້ມັນເຄຍພີ່ນ້ອງ ກໍຄືຕ້ອງຖາມເນາະ. ເຮົາຈະຕ້ອງເຂົ້າສູ່ໂໝດຈິງຈັງຈັກໜ້ອຍເດີພີ່ນ້ອງເດີເນາະ ເພື່ອຄວາມລາຍລະອຽດອັນຂອງບ້ານນ້ອງຕຸ້ຍວ່າຊັ້ນຊະເນາະ. ຢາກໄດ້ຂອງດີໆເນາະ ກະເທີນວ່າຜູ້ໃຫຍ່ໃຈດີເພິ່ນນັ້ນເຮັດໃຫ້ ກະຢາກໄດ້ໃຫ້ມັນດີເນາະພີ່ນ້ອງ. ໄປຖາມຊ່າງຕໍ່ພີ່ນ້ອງ. ໂອເຄພີ່ນ້ອງ ຫຼັງຈາກທີ່ເຮົາລົງມາຕັ້ງແຕ່ເທິງເນາະພີ່ນ້ອງເນາະ ເຮົາກໍຊິມາໃຫ້ຊ່າງອະທິບາຍໃນການທີ່ຊິມຸງຫຼັງຄາເນາະ. ກໍຄືທີ່ເຮົາໄປເບິ່ງອັນໄມ້ເນາະ ເພິ່ນມີໄມ້ເສັ້ນສີ່ເສັ້ນບໍ່ຊ່າງ ແລ້ວກະເສົາສອງເສົາເນາະ. ເຮົາກໍເລີຍຢາກອັນຖາມຊ່າງວ່າ ການອອກແບບທີ່ຊິມຸງຫຼັງຄານີ້ ຊ່າງວ່າຊິອອກແບບແບບໃດເນາະ? ມຸງລົງຄືແບບນີ້ ແລ້ວກະຕັ້ງເສົາໃສ່ນີ້. ຕັ້ງເສົາກໍຄືຕັ້ງໃສ່ນີ້ເລີຍ. ໂດຍ. ເສົາໜຶ່ງ ຄືມານີ້ເລີຍ. ມຸງຊື່ລົງມານີ້ເລີຍເນາະ. ໂອ້ ສັງກະສີສອງແຜ່ນບໍ່? ສອງແຜ່ນ. ສອງແຜ່ນ. ໂອ້ໂຫ ອັນເສົາໜຶ່ງກໍຊິຕັ້ງຢູ່ພຸ້ນບໍ່? ຢູ່ນີ້. ເສົາໜຶ່ງທາງນີ້. ໄມ້ເພິ່ນມີສີ່ເສັ້ນເນາະ ໜ້າຊິໄດ້ເນາະ. ບໍ່ ແລະລາວສັ່ງສ່ຳນັ້ນ ເນາະ. ໂດຍ. ມັນບໍ່ສັ້ນບໍ່? ພໍດີບໍ່ໄມ້ທາງນັ້ນ? ຊ່າງເຂົາວ່າພໍດີ. ຊ່າງວ່າພໍດີ. ໂດຍ. ຊ່າງໃຫຍ່ເຂົາວ່າ ຊ່າງ ພໍດີ. ໂອ້ ຊ່າງໃຫຍ່ ຫຼືວ່າຫົວໜ້າເພິ່ນວ່າພໍດີເນາະ. ໂດຍ ໂດຍ. ກໍຄືເຮົາເປັນລູກມືກໍວ່າແມ່ນເນາະ ເຮົາກໍ ໂດຍ ຊ່າງເພິ່ນວ່າພໍດີ ກໍເຮົາກໍພໍດີນຳເນາະ. ໂດຍ ໂດຍ. ອັນນີ້ກໍຄືເລື່ອງຄັນໄດເດີພີ່ນ້ອງເດີ ເພິ່ນກໍຊິມຸງລົງຊື່ເນາະ ກໍຊິເຮັດຕາມຊົງທີ່ຄັນໄດນີ້ ແຕ່ວ່າ ໂດຍ ເຮັດຕາມຊົງຂອງຄັນໄດເນາະ. ໄດ້ລະ. ແລ້ວເຮົາຢາກຖາມຊ່າງອີກເລື່ອງໜຶ່ງ. ໂດຍ. ກໍຄືບ່ອນນ້ຳໄຫຼເນາະ. ໂດຍ. ໄປ ຊ່າງພາເຮົາໄປເບິ່ງ. ພີ່ນ້ອງ ກ່ອນທີ່ເຮົາຊິໄປຖາມຊ່າງເລື່ອງນ້ຳເນາະ ເລື່ອງທໍ່ນ້ຳໄຫຼເນາະ ເຮົາຊິພາທຸກຄົນມາ ເວົ້າເລື່ອງລາຄາທີ່ຈ້າງສ້າງກ່ອນເນາະ. ບາງເທື່ອ FC ຫຼາຍຄົນເພິ່ນບໍ່ຮູ້ເນາະ ເພິ່ນກະຖາມເຂົ້າມາເນາະ ເຮົາກະເອົາເລື່ອງນີ້ ບໍ່ໄດ້ປະບໍ່ຖິ້ມເລື່ອງນີ້ພີ່ນ້ອງ ມາຖາມທາງທີມງານ ແລ້ວກະຖາມຊ່າງເພິ່ນພ້ອມເນາະ. ມູນລະຄ່າໃນການຈ້າງສ້າງໃນສ້າງບ້ານເທື່ອນີ້ເນາະ ກໍຄື 25 ລ້ານກີບເນາະພີ່ນ້ອງເນາະ. 25 ລ້ານກີບນີ້ກະເປັນເງິນບາດ ອັນນີ້ກະເຮົາຍັງບໍ່ຮູ້ຄືກັນພີ່ນ້ອງ ເພາະວ່າບໍ່ທັນໄດ້ຄູນມາຄືກັນເນາະ ແຕ່ວ່າເປັນມູນລະຄ່າ 25 ລ້ານກີບເດີພີ່ນ້ອງເດີເນາະ. ເຜື່ອ FC ຫຼາຍຄົນຢາກຮູ້ເນາະ ກະເຮົາກະນຳສະເໜີໄປພີ່ນ້ອງເນາະ. ໄປພີ່ນ້ອງ ໄປອັບເດດເລື່ອງອັນທໍ່ນ້ຳໄຫຼກ່ອນ ໄປ. ເຮົາຍ່າງມາຮອດບ່ອນນັ້ນ ຫ້ອງນ້ຳໄຫຼເປັນທີ່ຮຽບຮ້ອຍເນາະພີ່ນ້ອງ. ໂດຍ. ກະເຮົາຢາກຖາມຊ່າງອີກເນາະ ອັນນີ້ ເພາະວ່າເຮົາເຫັນຊ່າງອະທິບາຍໄວ້ມື້ວານນີ້ ໂດຍ. ເພິ່ນວ່າຊິເຮັດໂໝດນີ້ນີ້ ອັນນີ້ນີ້ 100% ຫຼືຍັງ ໃນການເຮັດ ນີ້ນະ? ໂດຍ. ເພາະວ່າແລ້ວແລ້ວອັນນີ້ນະ. ອັນນີ້ແລ້ວບໍ່ອັນນີ້? ໂດຍ. ອໍ ພີ່ນ້ອງ ອັນນີ້ກໍຖືວ່າເປັນທັງແບບ ແລ້ວກໍເປັນທັງແລ້ວເນາະ. ໂດຍ. ເຮົາສະເໜີໄວ້ໃນຕົ້ນຄລິບວ່າອັນນີ້ມັນໜ້າຊິເປັນແບບ ແຕ່ບໍ່ແມ່ນເດ້ພີ່ນ້ອງ. ໂດຍ. ແລ້ວເນາະ. ແລ້ວ. ມັນບໍ່ບາດນີ້ ແບບບໍ່ຄວາຍບໍ່? ຈັ່ງວ່ານຳຊ່າງໃຫຍ່ແຫຼະ. ອັນນີ້ກໍຊ່າງໃຫຍ່ເນາະ ເປັນຄົນອອກແບບເນາະ. ໂດຍ ຊ່າງໃຫຍ່ເປັນຜູ້ອອກແບບ. ໂອ້ ພີ່ນ້ອງນີ້ ແຕ່ວ່າຕ້ອງຕໍ່ທໍ່ອອກແລ້ວນີ້ ຕໍ່ອອກມາບໍ່? ຈັກສອກໜຶ່ງນີ້ບ່ອນນີ້ນະ. ກໍຄືຊິຕໍ່ອອກມາອີກໄດ໋ພີ່ນ້ອງ. ໂດຍ ອັນນີ້ມັນສັ້ນໂພດ ນີ້ນ້ຳມັນຊິ ມັນສັ້ນ ມັນຊິຕົກໃກ້ເນາະ. ໂດຍ. ມັນຊິເຮັດໃຫ້ແທ່ງເສົາເຮົາເຈື່ອນກໍໄດ້ໄດ໋. ໂດຍ. ແລະນີ້ກໍຄືບົດສະຫຼຸບທີ່ເຮົາຊິພາທຸກຄົນມາອັບເດດໃນມື້ນີ້ເນາະ ເຮືອນຂອງນ້ອງຕຸ້ຍເນາະ. ໂດຍ. ກໍຄືທີ່ຊ່າງນຳສະເໜີໄປ ອັນນີ້ກໍຄືລຽບຮ້ອຍເດີພີ່ນ້ອງເດີ ລຽບຮ້ອຍເດີນີ້ເນາະ. ໂດຍ ໂດຍ. ເພິ່ນອອກແບບມາແບບນີ້ ແຕ່ວ່າຍັງຊິຕໍ່ອອກມາອີກ ຫຼືວ່າແນວໃດກໍຈັ່ງວ່າກັນນຳຫຼັງເນາະ. ໂດຍ. ອໍ ມີເລີຍ ນີ້ພີ່ນ້ອງ ທີ່ເຮົາເຄີຍເຫັນອັນກິນເຂົ້າຮ່ວມພາ ກິນປາຮ່ວມຖ້ວຍ. ແມ່ນ. ອັນນີ້ບໍ່ແມ່ນເດ້ພີ່ນ້ອງ ກິນສົ້ມ ກິນສົ້ມ. ໂດຍ. ໂດຍ. ໂອ້ ແຊບບໍ່? ແຊບບໍ່? ພາສາໄທເອີ້ນຫຍັງອັນນີ້ ເຈົ້າຮູ້ບໍ່? ບໍ່. ປິ່ນ. ພາສາໄທເອີ້ນແນວໃດກ່ອນນະ? ພາສາໄທ ພາສາ ພາສາບຣູປິ່ນ ພາສາບຣູຫັ້ນປິ່ນ. ນີ້ພີ່ນ້ອງ ມະຂາມ ມະຂາມ ພາສາບຣູປິ່ນ. ຄືຊິແຊບເນາະ. ແກ້ເປັນຫວັດໄດ້ນີ້ເນາະ. ເປັນສັບພະຄຸນເນາະ. ກິນໃຫ້ເບິ່ງດູ. ມາເດີ FC ມາກິນອັນສົ້ມນຳກັນເນາະ. ໂອ້ ບໍ່ໜ້າເຊື່ອເນາະວ່າບ່າວສັນຍາຖິ່ນເມືອງຊົນຊິເຂີນກ້ອງເນາະພີ່ນ້ອງເນາະ. ເພິ່ນເຮັດ ເພິ່ນເຮັດພາລະກິດມານີ້ ອັນຄລິບຂອງເພິ່ນປະມານ 3-4 ແສນຄລິບໄດ໋ພີ່ນ້ອງ ແຕ່ກໍເຂີນເນາະ. ບໍ່ ອາຫານແບບບ້ານໆເຮົານີ້ເນາະ ແຊບຫຼາຍ. ແຊບເນາະ. ເອົາມະຂາມປ້ອມມາເດ້. ເອົາລະທຸກຄົນເນາະ ກໍຖືວ່າອັບເດດມາຮອດພຽງນີ້ເນາະ. ເຮົາກໍຊິຂໍຈົບຄລິບໄວ້ພຽງສ່ຳນີ້ເນາະທຸກຄົນເນາະ. ຝາກທຸກຄົນໄປຕິດຕາມຄລິບໜ້າເນາະ ວ່າຄລິບໜ້າຊິເປັນຈັ່ງໃດເນາະ. ກໍໜ້າຊິແລ້ວເນາະ 100% ກໍມີຕັ້ງແຕ່ຊິຖ້າຂຶ້ນມື້ອອກພັນສາຢ່າງດຽວເດີພີ່ນ້ອງ. ບາດນີ້ກໍຄືຫຼັງອອກພັນສາເພິ່ນຊິກະກຽມຂຶ້ນເຮືອນຫຼັງນີ້ເນາະ. ເຮົາຊິມາຕິດຕາມກັນໃນຄລິບໜ້າ. ສຳລັບຄລິບນີ້ ບ່າວຫຼ້ານ້ອຍຊິຂໍກ່າວຄຳວ່າສະບາຍດີພີ່ນ້ອງ.